ການນຳພັກລັດພ້ອມດ້ວຍປະຊາຊົນອອກມາໃຊ້ສິດປ່ອນບັດເລືອກຕັ້ງຢ່າງເປັນຂະບວນຟົດຊື່ນ. ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ຈັດຂຶ້ນພ້ອມກັນໃນຂອບເຂດທົ່ວປະເທດ ໃນວັນທີ 22 ກຸມພາ 2026. ບັນດາການນຳພັກລັດ ພ້ອມດ້ວຍປະຊາຊົນລາວບັນດາເຜົ່າ ໄດ້ພ້ອມພຽງກັນໄປໃຊ້ສິດປະຊາທິປະໄຕຂອງຕົນເອງ, ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຢ່າງຄຶກຄື້ນ. ໃນວັນທີ 22 ກຸມພາ 2026, ທ່ານ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ອອກໄປໃຊ້ສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ຈຸດປ່ອນບັດເລືອກຕັ້ງໜ່ວຍ 5 ຫ້ອງການ ປກສ ກຸ່ມ 1 ຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຖືກຕ້ອນຮັບໂດຍ ທ່ານນາງ ຫຼຽນທອງ ພົມມະຈັກ ປະທານກວດກາພັກ, ຮອງນາຍບ້ານຈອມມະນີ, ມີຄະນະກຳມະການປະຈຳໜ່ວຍເລືອກຕັ້ງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານນາງ ຫຼຽນທອງ ພົມມະຈັກ ກ່າວວ່າ, ບ້ານຈອມມະນີມີຫົກຈຸດປ່ອນບັດເລືອກຕັ້ງ, ມີຈຳນວນຄົນທັງໝົດ 6934 ຄົນ, ຍິງ 3548 ຄົນ. ໃນນັ້ນມີຜູ້ມີສິດປ່ອນບັດເລືອກຕັ້ງ 4286 ຄົນ, ຍິງ 2406 ຄົນ. ປະຊາຊົນພາຍໃນບ້ານໄດ້ພ້ອມພຽງກັນເຂົ້າມາປ່ອນບັດເລືອກຕັ້ງຢ່າງເປັນຂະບວນຟົດຟື້ນ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ໂປ່ງໃສ, ສະຫງົບ, ປອດໄພ. ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນເຫດການການເມືອງໜຶ່ງທີ່ສຳຄັນ. ທຸກໆ 5 ປີຈະໄດ້ຈັດຂຶ້ນເທື່ອໜຶ່ງ ເພື່ອໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງໄດ້ເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຂ້າພະເຈົ້າຊື່ນາງ ຫຼຽນທອງ ພົມມະຈັກ ປະທານກວດກາພັກ ຮອງນາຍບ້ານ ແລ້ວຮັບຜິດຊອບໜ່ວຍທີ 5 ຂອງການປ່ອນບັດບ້ານຈອມມະນີ. ຈຸດເລືອກຕັ້ງທັງໝົດມີຫົກຈຸດ. ຈຸດທີ 1 ຢູ່ຫ້ອງການບ້ານຈອມມະນີ, ຈຸດທີ 2 ຢູ່ໂຮງຮຽນພອນແກ້ວ, ຈຸດທີ 3 ຢູ່ວັດ, ຈຸດທີ 4 ຢູ່ໂຮງຮຽນປະຖົມຈອມມະນີ, ໂຮງຮຽນມັດທະຍົມຈອມມະນີ, ຈຸດທີ 5 ຢູ່ ປກສ ກຸ່ມ 1, ຈຸດທີ 6 ລະແມ່ນຢູ່ໂຮງຮຽນປະຖົມພູກາງ. ຜູ້ມີສິດເລືອກຕັ້ງທັງໝົດຢູ່ພາຍໃນບ້ານ 4000 ປາຍກວ່າຄົນ, 4000 ປາຍກວ່າຄົນ. ສຳລັບບ້ານເຮົາກໍຕາມກຳນົດເວລາທີ່ເພິ່ນກຳນົດໃຫ້ 7 ໂມງ ພວກເຮົາກໍເລີ່ມເປີດ, ຄາດກະໃຫ້ໄດ້ 100 ສ່ວນ 100 ຕາມໂມງເວລາ. ກ່ອນໜ້າທີ່ວ່າເຮົາຊິມາໃຊ້ສິດໃນມື້ນີ້ເນາະ, ພວກເຮົາຈະມີຂັ້ນຕອນ ບາດກ້າວທີໜຶ່ງ ພວກເຮົາໄດ້ແຈ້ງລົງໃຫ້ຫົວໜ້າໜ່ວຍເກັບກຳລາຍຊື່ຜູ້ມີສິດປ່ອນບັດ ນັບແຕ່ 18 ປີຂຶ້ນມາ ມາສົ່ງໃຫ້ອະນຸກຳມະການຢູ່ບ້ານຂອງເຮົາ. ຫຼັງຈາກນັ້ນ ພວກເຮົາຈະໄດ້ຂຽນໃສ່ໃບບັດຢັ້ງຢືນ. ຫຼັງຈາກຂຽນໃສ່ບັດຢັ້ງຢືນຖືກຕ້ອງແລ້ວ, ພວກເຮົາຈະໄດ້ໄປຢາຍໃຫ້ຫົວໜ້າໜ່ວຍ ຢາຍແຕ່ລະຫຼັງຄາເຮືອນ. ແລະ ພ້ອມນັ້ນພວກເຮົາກໍໄດ້ແຕ່ງເປັນໜ່ວຍເລືອກຕັ້ງ, ໜ່ວຍໜຶ່ງມັນຈະຕົກຢູ່ 15 ຄົນ. ຜູ້ທີ່ມາໃຊ້ສິດບໍ່ໄດ້ ເຮົາຈະມີຫີບບັດເຄື່ອນທີ່ລົງ ໂດຍເອົາ ປກສ ລົງໄປເຖິງທີ່. ຖືວ່າມາຮອດມື້ນີ້ແມ່ນພວກເຮົາໄດ້ເລີ່ມຕົ້ນປ່ອນບັດຢ່າງເປັນທາງການເນາະ ຂຶ້ນໃນເວລາ 19 ໂມງ. ຖືວ່າພວກເຮົາຮັບປະກັນໃຫ້ໄດ້ 400. ສິ່ງສຳຄັນແມ່ນບໍ່ໃຫ້ມີບັດຕາຍ ແລະ ບັດເສຍ.